ເມື່ອຄືນນີ້ນອນບໍ່ໄດ້ຫຼັບແມ່ນບໍ່? ບໍ່ຫຼັບອີ່ຫຼີ ບໍ່ຫຼັບ. ຫວ່າງ 9 ໂມງ 10 ໂມງເຮົານອນ. ນອນບໍ່ມ່ວນກໍຍັງບໍ່ແລ້ວຄວາມນີ້ແຫຼະ. ພີ່ນ້ອງເນາະ ເປີດພາບມາກະສີໆເງົາໆນີ້ເດີ ພໍ່ແມ່ພີ່ນ້ອງເອີຍເນາະ ທາງບ່າວມີເນາະ. ເອົາ ສະບາຍດີບ່າວມີເນາະ. ປາດໂທ້ ເຮືອນບໍ່ໄດ້ຂຶ້ນມາຢູ່ເລີຍບາດນີ້ ພີ່ນ້ອງເອີຍເນາະ. ໂອ້ຍເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນ ພາໃຫ້ກົງມີຊື້ເຂົ້າກ່ອງມາແຕ່ຫວຽດເດ້. ກົງມີວ່າ ຈະເອົາມາເດີ ເຮົາກໍມາແຕ່ຢູ່ໂຮງງານຫຼິ້ນນຳເຂົາ. ເຮົາກໍກິນ ວານນີ້ກໍບໍ່ໄດ້ກິນ ກິນຄຳໜຶ່ງສອງຄຳ ເຮົາກໍບໍ່ໄດ້ກິນ. ກິນບໍ່ແຊບແຫຼະ ລູກເມຍບໍ່ໄດ້ມາ ກໍກິນເຂົ້າບໍ່ແຊບ. ແມ່ນ ເຮົາກໍພາກົງມີໃຫ້ຊື້ເຂົ້າກ່ອງມາ. ເມື່ອວານນີ້ກັບມາກິນເຂົ້າແລງໜ້ອຍດຽວ. ໜ້ອຍດຽວກິນ ແມ່ວ່າກິນນະ ວ່າກິນຢູ່. ກິນໜ້ອຍໜຶ່ງ ບໍ່ມ່ວນ ຍັງບໍ່ແລ້ວຄວາມ ຈັກຢາຈັກບໍ່ໄດ້ຢາ. ຮ້ອນ. ຮ້ອນນີ້ ບໍ່ມ່ວນໃນໃຈເນາະ. ເພິ່ນກໍບໍ່ມ່ວນພີ່ນ້ອງເນາະ. ເມື່ອຄືນນີ້ນອນບໍ່ໄດ້ຫຼັບແມ່ນບໍ່? ບໍ່ຫຼັບອີ່ຫຼີ ບໍ່ຫຼັບ. ຫວ່າງ 9 ໂມງ 10 ໂມງເຮົານອນ. ນອນບໍ່ມ່ວນກໍຍັງບໍ່ແລ້ວຄວາມນີ້ແຫຼະ. ເອີຍເນາະ. ກິນເຂົ້າຢູ່ໂຮງງານ ບໍ່ໄດ້ກິນເຂົ້າຢູ່ເຮືອນ. ນະ ວ່າກິນເຂົ້ານະ. ມີໃຜຢູ່ໃນໂຮງງານນະ? ພໍ່ລ້ຽງກັບພໍ່ອັນຕາ. ລາວສອງຄົນ. ລາວມາຫຼິ້ນນຳເຮົາ ລາວກໍຊື້ຂອງກິນ. ເຮົາກິນ ລາວວ່າ ເອົ້າ ບໍ່ເຄີຍກິນ ໄດ້ຍິນພໍ່ວ່າເກົ່າ ພໍ່ວ່າໄກ່ ບໍ່ເຄີຍກິນນັ້ນກິນນີ້ ນີ້ມັນກິນ ກິນບໍ່ມ່ວນນີ້ແຫຼະ. ເຮົາກໍບໍ່ໄດ້ກິນນຳເຂົາເດ້ ມີແຕ່ເຮັດກັບເຮັດ. ຍັງເຫຼືອ ຍັງປະມານເຈັດແປດໜໍ່ ເຂົາຄ້ານຈະປູກອີກ ໂກຍ ປະດ້ວຍຄົມ ຍັງເຫຼືອປະມານໄດ້ 10 ປາຍໜໍ່. ບໍ່ມີກະຈິດກະໃຈ. ແມ່ນ ເຮັດ ບໍ່ມ່ວນ. ບໍ່ມ່ວນ. ບໍ່ມ່ວນ ເຮົາກໍປະຄົມລະລາແຫຼະ. ເອົາ ສົມມຸດວ່າລາວບໍ່ຍອມມາອີ່ຫຼີນີ້ ຊິເຮັດຈັ່ງໃດ? ແບບວ່າ ແບບລາວຕັດສິນໃຈເດັດຂາດແບບນີ້ນະ ວ່າ ຊິບໍ່ມາຢູ່ນຳບ່າວມີແລ້ວ ຫຍັງປະມານນີ້ນະ. ຍັງພໍ່ຈອນກັບພໍ່ແສງຈະມາແລ້ວຕອນແລງນະ ຈະໄປມື້ອື່ນ ລາວນັດນະ. ລາວນັດກັນໄປມື້ອື່ນ ຕອນແລງນີ້ລາວຈະຖາມເຮົາ. ຊິຖາມເຈົ້າ? ແມ່ນ ຊິຖາມເຮົາ ຖາມ ຄືເຮົາ ແບບໃດ? ຈັກຜິດຈັກໄດ້ຜິດ ເຮົາເວົ້າວານນີ້ບໍ່ຢາກເວົ້າຍາວຫຍັງ ເຮົາກໍເວົ້າແຕ່ຢາກໄດ້ ຢາກເປັນ ທາງບ່າວມີກໍອີ່ຕົນລາວຢູ່ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດເນາະ. ມື້ແລງນີ້ຄືແບບຊິປຶກສາຫາລືກັນບໍ່? ແມ່ນ. ລາວລົງມາ ພໍ່ຈອນກັບພໍ່ແສງ. ໃຜພໍ່ຈອນພໍ່ແສງຄືໃຜ? ພໍ່ຈອນອ້າຍເຮົາຢູ່ບ້ານສະແລວນະ ລາວເຊັດນະ. ອ້າຍ ພໍ່ບໍ່ໄປກໍອ້າຍຈອນມາຮັບນະ. ເພາະມັນຕ່າງພໍ່ເດ້ ມັນຕ່າງພໍ່ບໍ່ໄດ້ໄປເດ້. ລາວຮັບຜິດຊອບກັບພໍ່ແສງນະ. ນັ້ນລາວໃຫ້ວານນີ້ ລາວວ່າຟັງຄວາມເຮົາກ່ອນເນາະ. ຄັນບາງເທື່ອກໍໄປມື້ອື່ນຖືກຕ້ອງ ກໍເຮົາບໍ່ຢາກຟັງແລ້ວ ຢາກຈໍ ເຄີຍຈໍເຮົາຢາກຮ້າຍແລ້ວ ແບບວ່າບໍ່ເຂົ້າໃຈ ໜຶ່ງສອງມາເຮົາ ຄືພໍ່ອັນຕາເວົ້າວານນີ້ ເຮົາເບິ່ງເຈົ້າ ລາວເວົ້າວ່າ ວານນີ້ເຮົາບໍ່ຢາກເວົ້າ ລາວວ່ານ້ອງເຂີຍພໍ່ບໍ່ໄກ ເຫັນລາວຮ້າຍ ແມ່ນຮ້າຍຄືເປັນບາດດຽວນີ້ແຫຼະ ລາວເວົ້າ ລາວເວົ້າເມື່ອກີ້ນີ້ຢູ່ໂຮງງານແລ້ວ ເຮົາກິນເຂົ້າ ລາວເວົ້າ ເຮົາສົງສານລູກເຈົ້າພໍ່ບໍ່ໄກ ເຈົ້າບໍ່ຮູ້ສຶກຫຍັງເລີຍ ເປັນບາເລີຍ ເອົານ້ຳໄປສຸຫົວ ຈັກຈະໄດ້ເທື່ອ ລາວເວົ້າ ວານນີ້ເຮົາບໍ່ໄດ້ເວົ້າຢູ່ເຮືອນພໍ່ເຖົ້າເຈົ້າ ເຊົ້ານີ້ເຮົາເວົ້າ ລາວເວົ້ານຳເຮົາ. ເວົ້າເຮົາ ເຈົ້າຄືເປັນບາ ບໍ່ຈັກແນວເວົ້າເລີຍ ຈັກວ່າເຮົາຄຶດບໍ່ມ່ວນໃນໃຈຫັ້ນນະ. ເປັນຄອບຄົວເອງ ເຂົາຈະໄດ້ເງິນໄດ້ຄຳ ອັນນັ້ນເຮົາບໍ່ຈັກ. ມື້ອື່ນນີ້ຕຽມໂຕໄປນີ້ ຕຽມເງິນໄປພ້ອມບໍ່? ແມ່ນ. ເງິນຈັກລ້ານຕຽມໂຕເອົາໄປ? ຈັກ ຍັງບໍ່ຈັກ ຍັງຈະຢືມເຂົາເນາະ. ກໍມີວ່າ ຈະຂາຍແມ່ສວນມັນໃຫ້ເຮົານະ. ເຮົາວ່າ ເອີຍ ຂາຍຫຍັງ ບາງເທື່ອຖືກຈັກບໍ່ຖືກ ກໍຖືກກໍບໍ່ໄດ້ເສຍ. ຂາຍມັນໃຫ້ຊາວກົງມີ. ຈຳມັນ ໄປ ຈຳມັນ ແມ່ນ. ແມ່ນ. ເອົາຈັບໜຶ່ງປະອັນກ່ອນວ່າ ຄືແບບປະມານກະຢ່າລະ. ເຈົ້າຂາຍແຕ່ລະເທື່ອເຈົ້າໄດ້ເທົ່າໃດສາມັນ? ໄດ້ນະ ເຮົາກໍເຮັດປີດຽວນີ້ເຮົາໄດ້ຂາຍ. ປີແລກບໍ່? ເອີ ປີແລກເລີຍ. ຫຼືວ່າປີກາຍນີ້ເຈົ້າເຮັດ? ເອີ ປີກາຍນີ້ເຮັດປູກ ປູກກໍມັນໄດ້ເທົ່າໃດ? ບໍ່ງາມ ເຮົາປູກ ໄດ້ເທົ່າໃດ? ປູກລ້າໆ ເຮົາບໍ່ໄດ້ ຍັງບໍ່ມີເງິນ ບໍ່ມີ ບໍ່ໄດ້ພອດ ບໍ່ໄດ້ຫຍັງ ບໍ່ໄດ້ພອດ ເອີ ປູກຊ້ຳ. ແລ້ວຕອນແລງລາວວ່ານັດວານນີ້ແລ້ວ ລາວວ່າມາແຕ່ພຸ້ນຕອນແລງ ຕອນແລງມື້ອື່ນເດີ ເຮົາມາເດີ ພໍ່ຈອນກັບພໍ່ແສງ ເຮົາວ່າໂດຍ ແລ້ວມື້ອື່ນລະໄປພຸ້ນແຫຼະ. ຖືກຈັບຖືກໄປພຸ້ນແຫຼະ. ໄປລົມກັນໃຫ້ມັນຮູ້ເລື່ອງ. ແມ່ນ ໃຫ້ຮູ້ເລື່ອງ ມັນບໍ່ແລ້ວ ມັນບໍ່ມ່ວນ. ຄັນວ່າຊິບໍ່ມາກໍຕັດສິນໃຈໃນມື້ນັ້ນເລີຍ. ແມ່ນ ແມ່ນລະວະ? ແມ່ນ ຄືຊິຕັດສິນໃຈມື້ອື່ນແຫຼະ. ເຮົາມີແຕ່ເວົ້າຄຳດຽວແຫຼະ ມື້ນີ້ແຕ່ເຮົາຮັບ ເມຍຈະໄດ້ຫຍັງກໍເຮົາຮັບ ເຮົາໄປຮັບຈ້າງໄປຕິດໜີ້ເຂົາແຫຼະ. ສົ່ງໃຫ້ເມຍໃຫ້ເປັນຄອບຄົວ. ຍອມເລີຍ. ແມ່ນ ຍອມ. ເມຍໃຫ້ເຮັດຫຍັງກໍຊິເຮັດບໍ່? ແມ່ນ. ໂອ້ຍ ເມຍກໍເຮັດຫຍັງກໍບໍ່ໄດ້ ຢ່າແຫຼະ ຄັນແລ້ວແລ້ວແຕ່ມື້ວານນີ້ກໍຢ່າກໍຢ່າແຫຼະ. ຢາກເປັນຄອບເປັນຄົວເນາະ. ແມ່ນ ເຮົາບໍ່ໄດ້ຢາກວ່າຢ່າຮ້າງເນາະ. ແມ່ນ ເຮົາມີແຕ່ດີ. ວານນີ້ບໍ່ຮູ້ຈັກຫຍັງເລີຍ. ຄືເປັນບ້າເລີຍ. ເອີ ລາວກໍໝົດບ້ານໝົດເມືອງກໍເບິ່ງຜູ້ດຽວ ແບບວ່າເຮົາບໍ່ຈັກແນວເວົ້າເລີຍ ແບບວ່າຄົນເຮົາເອງກໍເວົ້າແນວບໍ່ຖືກ. ເນາະ ຈັກແນວຊິເວົ້າເນາະ. ຈັກແນວເວົ້າເລີຍ. ມີແຕ່ຖາມອ້າຍນ້ອງມາຕອນແລກນີ້ຟັງເຂົາ. ເຮົາກໍບໍ່ຈັກແນວເວົ້າ. ບາງຄົນເອີຍ ໄປທຸກອຶດນັ້ນອຶດນີ້ ເຮົາແມ່ນເວົ້າແລ້ວ ເຈົ້າກໍຕ້ອງຫາ ເຈົ້າກໍຕ້ອງຫາຄຳເວົ້າດີໆ ໄປລົມກັບເມຍກໍໄດ້. ແມ່ນ ເອີ ດີ ບໍ່ ຊຸມເຈົ້າຫັ້ນ ມື້ເຈົ້າໄປຫາລາວ ເຈົ້າກໍໄດ້ລົມແບບສ່ວນໂຕຢູ່ບໍ່ກັບເມຍ? ບໍ່ ເຮົາເບິ່ງສະພາບເມຍນັ້ນແບບວ່າບໍ່ໄດ້ສົນໃຈກັບເຮົາ ຕອນນີ້ນະ. ແມ່ນ ແຕ່ເຮົາກໍບໍ່ຢາກລົມນຳ ເຮົາຮູ້ສຶກແລ້ວເມຍເຮົາ ເຮົາຄິດຄືວ່າເວົ້າມັນບໍ່ຖືກຫູເຮົານະ. ນັ້ນເຮົາບໍ່ຢາກລົມ ແຕ່ລະປີເມຍກັບມາຢູ່ ເຮົາລົມນຳ. ເຮົາລົມເຮົາແອ່ນນຳ ເວົ້າມ່ວນນຳຄອບນຳຄົວ ເຮົາຕາມເບິ່ງສະຕິເມຍ ມັນບໍ່ແລຄວາມ ແຕ່ເມຍບໍ່ຢາກເວົ້າມ່ວນ ບໍ່ຢາກຕໍ່ປານໃດ. ນັ້ນເຮົາບໍ່ຢາກລົມ ແຕ່ລະຜ່ານມາຜິດໜ້ອຍໜຶ່ງກໍເຮົາໄປຫາຢູ່ເມຍນະ. ເຮົາຕາມຢູ່ເບິ່ງເມຍໜັກແລ້ວ ເອົາລູກໜັກແລ້ວ. ບໍ່ເວົ້າ ບໍ່ ຕາມທີ່ເຈົ້າເບິ່ງນີ້ ຄືແບບວ່າລາວບໍ່ຢາກລົມນຳເຈົ້າ. ແມ່ນ ບໍ່ຢາກລົມ ບໍ່ຢາກລົມນຳ ບໍ່ຢາກລົມນຳເລີຍ. ແມ່ນ ແຕ່ເຮົາບໍ່ໄກຊ້ຳ ເຮົາໄປມີແຕ່ເຮົາອຸ້ມ ແນມໜ້າກັນຢູ່ບໍ່? ແນມກໍແນມ ກໍແນມ ແນມແບບວ່າຄືແບບຄົນກຽດຊັງກັນນີ້. ແມ່ນ ແນມແບບວ່າແນມບໍ່ສົນໃຈ ແນມເຂົາດຽວລະ ບໍ່ໄດ້ແນມຄືເປັນຄອບຄົວແຕ່ກີ້. ເຈົ້າຄິດວ່າລາວຍັງມັກເຈົ້າຢູ່ບໍ່? ເຮົາໄດ້ຍິນ ໃນໃຈເຈົ້າ ກະດຸດກັບພໍ່ລ້ຽງວ່າລາວຍັງມັກເດີ ເຫັນພໍ່ປາໄກ່ໃຈຮ້ອນວານນີ້ ເຮົາບໍ່ໄດ້ໃຈຮ້ອນ ແຕ່ເຮົາແບບວ່າບໍ່ໄດ້ມ່ວນຢູ່ໃນໃຈເຮົາ ເຮົາກໍ ບໍ່ ສົມມຸດວ່າຜູ້ໃຫຍ່ເວົ້າ ເຮົາກໍຕ້ອງຟັງກ່ອນ. ແມ່ນ ເຮົາຟັງ. ບໍ່ ເຮົາຕ້ອງໃຈເຢັນໆກ່ອນ ບໍ່ເພີ່ມໄປຕອບໂຕ້ເພິ່ນ. ແມ່ນ ເຮົາວານນີ້ເຮົາຕອບແລ້ວ ຕອບແລ້ວເຮົາເສຍໃຈວ່າພໍ່ເຖົ້າເຮົາບໍ່ໄລ່ເງິນນະ ນັ້ນເຮົາຈະຕອບແນວດັງໆ ເຮົາກໍຕອບ ເຮົາກໍຈະຮ້າຍຄືກັນ. ຢາກໄດ້ເງິນກໍຕ້ອງເບິ່ງອັນນັ້ນກ່ອນ ເບິ່ງເຂົາເຈົ້າເວົ້າກ່ອນວ່າເຂົາເຈົ້າຍື່ນຂໍ້ສະເໜີມາແບບໃດຫັ້ນນະ. ຂ້ອຍຢ້ານແບບວ່າເພິ່ນຢາກເວົ້າໃສ່ຊື່ໆນະ ບາງທີນະ. ເຮົາຕາມເບິ່ງ ເວົ້າພໍ່ເຖົ້າແມ່ເຖົ້ານີ້ນະ ບາງທີນະ ເວົ້າຊັດເຈນ. ຢາກໄດ້ແທ້ບໍ່? ແມ່ນ ຢາກໄດ້ແທ້. ຢາກໄດ້ເງິນຈາກລູກເຂີຍ. ແມ່ນ ເຮົາຕາມຢູ່ເບິ່ງ. ຄືຢູ່ບ້ານຈຸມຂ້ອຍນີ້ເດີ ຄືແບບຕາມຫຼັກແລ້ວນະ ມີແຕ່ສອງຜົວເມຍລົມກັນກ່ອນ. ເມຍບໍ່ໄດ້ລົມເລີຍ. ມີແຕ່ມອບໃຫ້ທາງພໍ່ແມ່ເລີຍ. ຖ້າຕາມເມຍເຮົາແຫຼະເນາະ ຢາກໄດ້ເງິນນະ ພໍ່ເຖົ້າເຮົາກໍ ກໍພໍ່ເຖົ້າເຮົາເວົ້າຢາກໄດ້ເງິນ ແຕ່ຢ້ານນັບຄວາມເມຍເຮົາແຫຼະ. ຄະແນນວ່າສອງຄົນລົມກັນແລ້ວວ່າ ຊິກັບ ແມ່ນ ຊິກັບມາມັນກໍບໍ່ມີບັນຫາຫຍັງດອກ. ຢ້ານເຂົາລົມກ່ອນແລ້ວ ຍັງເຂົາເວົ້ານະ. ຢ້ານເມຍເຈົ້ານະໄປລົມກັບພໍ່ແມ່. ແມ່ນ ເຂົາລົມກ່ອນແລ້ວ ຢູ່ເປັນອາທິດ. ນັ້ນແຫຼະ ສົມມຸດວ່າເຈົ້າໄປນີ້ ເຂົາຊິປັບໃໝມັນໂລດ. ແມ່ນ ເພາະແມ່ ແບບໃດແບບໃດ. ແບບນັ້ນ. ຊິຈັກເຂົາປັບໃໝຈັກຫຼືບໍ່ ແລ້ວເຂົາລົງເງິນແນວນັ້ນ ເຮົາຢ້ານ ເຮົາບໍ່ມ່ວນ. ກໍແມ່ນເດີ ເຂົາລົງອີ່ຫຼີເນາະ. ຂ້ອຍວ່າ ບໍ່ ເມຍເຈົ້າ ຄະແນນວ່າ ເມຍເຈົ້າເວົ້າແທ້ກໍສະແດງວ່າເມຍເຈົ້ານະ ແມ່ນ ຢາກໃຫ້ພໍ່ແມ່ໄດ້ເງິນ. ແມ່ນ. ຄືບາງຄົນນີ້ ເອີຍ ຢາກໄດ້ເງິນພໍ່ແມ່ກໍຕາມລູກແມ່ ເຮົາຍັງຢູ່ເຮືອນຜົວຄອບຄົວຢູ່. ແມ່ນ ກໍ ມັນຕ່າງບ້ານ ແຕ່ເຂົາບໍ່ໄດ້ຄິດ ມັນບໍ່ໄດ້ຍາກດອກເລື່ອງນີ້ນະ ແຄ່ສອງຄົນລົມກັນ ແຄ່ດ້ານພໍ່ກັບແມ່ ຄັນແນມເຂົາເຈົ້າບໍ່ຫາເງິນກໍໄດ້ມາແຫຼະລູກ ບໍ່ໄດ້ຍາກເລີຍ. ແມ່ນ ຄັນເມຍເຮົາບໍ່ໄດ້ເວົ້າເລື່ອງເງິນເລື່ອງຄຳ ກໍຢ້ານເຮົາພໍ່ເຖົ້າກໍບໍ່ໄດ້ເວົ້າດອກແນວນັ້ນເນາະ. ຢ້ານ ແມ່ນ ເຂົາລົມກັນແລ້ວ ຢ້ານເມຍເຈົ້ານະໄປເວົ້າ. ແມ່ນ ສົມມຸດວ່າດົນແລ້ວ ເຮົາມາເຮືອນພໍ່ນີ້ ເຮົາພໍ່ກັບລູກນະເວົ້າແບບໃດ ຕ້ອງເຂົ້າມາເລີຍມື້ອື່ນມື້ຮືນີ້ ເຮົາຄິດໃນໃຈເຮົາຈະ ເມືອຮອດຈັກມື້ລະ ເມືອເຈົ້າເມຍເຈົ້າເມືອນະ? ແຕ່ມື້ນີ້ເລີຍບໍ່? ແມ່ນ ນັບແຕ່ມື້ນີ້ 9 ມື້ 9 ມື້. ຮອດລະຕິ 9 ມື້? 9 ມື້ ແຕ່ວັນທິດ ທິດກ່ອນນີ້ ທັງວັນຄານມື້ນີ້. ແຕ່ທິດກ່ອນພຸ້ນບໍ່ລະ? ແມ່ນ ເມືອ ແຕ່ທິດກ່ອນ ຄັນຮອດວັນທິດ ຫວ່າງແລ້ວນີ້ກໍເປັນອາທິດ. ແມ່ນແຫຼະເນາະ ຂ້ອຍເມືອບ້ານ ເມືອວັນທິດ ບໍ່ ຂ້ອຍເມືອລ່າສຸດວັນທີ 5 ແມ່ນລະວະ ຂ້ອຍເມືອວັນທີ 5 ເນາະ ວັນທີ 5 ລະເມຍເຈົ້າເມືອກ່ອນໜ້ານັ້ນລະວະ? ວັນທິດ ເມຍເຮົາກ່ອນ ວັນທິດ ວັນທີ 5 ຕາມຈະເບິ່ງ ວັນທິດ ວັນທີ 5. ດຽວເບິ່ງກ່ອນ ວັນທິດຊຸດກ່ອນ ທິດກ່ອນເນາະ. ທັງວັນຄານມື້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ 8 ມື້ມື້ນີ້ເນາະ. 8 ມື້ບໍ່? 8 ມື້ ແມ່ນໆ ມື້ທີ 8 ມື້ນີ້. ໂອ້ ເກືອບ 9 ມື້ ແມ່ນຄວາມເຈົ້າເວົ້າຢູ່ ປະມານນັ້ນເນາະ. ໂອ້ 9 ມື້ແມ່ນ ເວົ້າ 12 9 ມື້ແມ່ນ 9 ມື້ເລີຍ ທັງວັນທິດ ຈົນວັນຄານ ແມ່ນ 9 ມື້ ອາທິດໜຶ່ງລະ 7 ມື້. ເພວັນຈັນກັບວັນຄານກໍ 2 ມື້ ແມ່ນ. 9 ມື້ ແມ່ນ 9 ມື້ລົງເລີຍ. 8 ມື້ ມື້ທີ 8 ມື້ນີ້ ບໍ່ຮອດ ຍັງບໍ່ຮອດ 9 ປາໂທ້. ແຕ່ເຮົາບໍ່ເຄີຍຢູ່ເຮືອນອັນນີ້ ຕ້ອງເຮົາໄປສວນ ມື້ນັ້ນເມຍເຮົາເມືອເຮືອນຫຼັງກໍຍັງໄປຕັດກ້ວຍ ຈະໄປ ຮູ້ຢູ່ ມື້ນັ້ນເຈົ້າເວົ້າຢູ່ ມື້ທີ່ຂ້ອຍມາລົມກັບເຈົ້າເດ້ ເຈົ້າວ່າເມຍເມືອແລ້ວ ເຈົ້າວ່າເດ້ ເຈົ້າວ່າ ເອົ້າ ເຂົາວ່າເປັນຫຍັງຄືເມືອເດ້. ຕອນນັ້ນ ຫຼາຍມື້ແລ້ວເນາະ. ຕອນນັ້ນເມຍເມືອກໍບໍ່ຮູ້ຈັກເລື່ອງເງິນເລື່ອງຄຳ ພໍ່ເຖົ້າກໍລົງນະ ຍັງບໍ່ຮູ້ເລື່ອງເງິນເລື່ອງຄຳ ກໍເຮົາຍັງເຮັດວຽກຢູ່. ອັນນີ້ຮູ້ສຶກແລ້ວ ເຮົາປະເລີຍວຽກ 2 ມື້ 3 ມື້ເຮົາປະ. ບໍ່ ຊຸມເຈົ້າກໍເຄີຍຜິດກັນໜັກ ອັນ ຜິດບໍ່? ບໍ່ເຄີຍຜິດໜັກ ຍານ. ບໍ່ ຖາມເບິ່ງພໍ່ກັບແມ່ສາວດອກແຄ ບໍ່ ມີແຕ່ເຮັດຢ່າງດຽວ ມີແຕ່ເຮັດສວນມັນ ສວນກ້ວຍ. ເຮົາຄິດບໍ່ ເມຍຈະມາມື້ອື່ນມື້ຮືນີ້ຈະໄປ ພະກໍມີໄປຫວຽດ. ເສົານີ້ ລາວໄປຫວຽດໄປຊື້ນ້ຳມັນຢູ່ຕັດຫຍ້າ ອັນນີ້ເຮົາຕັດບໍ່ໄດ້ແລ້ວ ພາປອນຕາຕັດ ຕັດບໍ່ໄດ້ແລ້ວ ຕັດພຸ້ນຍັງແລ້ວ ລຸຢາບໍ່ໄດ້ຢາກໍມັນ 3-4 ມື້ເພິ່ນຊິຕັດ. ຕັດສວນຢູ່ພູເພິ່ນ ຄິດວ່າແລ້ວ ຕັດບໍ່ມີແຮງແລ້ວ ຕັດບໍ່ມີແຮງແລ້ວ ກໍຕັດກໍມັນເປັນເລື່ອງນັ້ນແຫຼະ. ເຈັບໄຂ້ແຫຼະ. ເຈັບໄຂ້ນີ້ເປັນຄລຳອີ່ຫຼີ ແບບວ່າເຮົາຍັງບໍ່ແລ້ວຄວາມນະ ແບບວ່າຮູ້ສຶກຫຍັງແບບວ່າບໍ່ມ່ວນໃນໃຈ. ບໍ່ ອີກຢ່າງເຈົ້າບໍ່ສະບາຍເດ້ ແມ່ນ ແບບໃນກະຈິດກະໃຈ ແບບວ່າເຮັດວຽກເຮັດຫຍັງມັນກໍບໍ່ມ່ວນ ຄິດແຕ່ທາງນັ້ນເດ້. ໂຕເຮົາ ເຮົາເບິ່ງໂຕເຮົາເອງກໍຍັງບໍ່ໄດ້ຄືເປັນປົກກະຕິແຕ່ເກົ່າ ແຕ່ກີ້ເຮົາໄປນັ້ນ ກະໂຕບໍ່ຜິດ ແມ່ນ ຢູ່ຄືແບບບໍ່ມ່ວນໃນກະໂຕ ແລ້ວແບບຮ່າງກາຍຜິດປົກກະຕິ. ແມ່ນ ບໍ່ຄືແຕ່ເກົ່າ ແຕ່ເກົ່າຢູ່ກັບລູກກັບເມຍເດ້ ມັນກໍຊິແບບ ມັນກໍຊິມີຄວາມສຸກໄປອີກແບບໜຶ່ງຫັ້ນນະ. ແບບວ່າເຮົາເສຍໃຈນັ້ນນະ ເມຍບໍ່ໄດ້ເອົາໃຈເລີຍ ເຮົາສ່ຳນັ້ນ. ກັບພໍ່ເຖົ້າເຮົາລົງແນວນັ້ນນະ ເຮົາກໍຕື່ນເຕັ້ນ ເຮົາກໍ ເຮົາຄິດວ່າສັດຊື່. ໂອ້ຍ ເຮົາຈົນຈັກແນວວ່າ ມີແຕ່ຕື່ນມາແຕ່ນອນຢູ່ ໄປໂຮງງານ ໄປຫຼິ້ນນຳເຂົາ. ຍັງອັນນັ້ນ ຍັງແບບ ຊ່ວງນີ້ຍັງ ອັນນ່າ ເຮັດວຽກບໍ່ໄດ້ ຍັງເຮັດວຽກບໍ່ໄດ້ ເອົາງ່າຍໆ ແຕ່ເຮົາບໍ່ໄດ້ຢູ່ເລີຍເຮືອນ ເຮົານະໄປ ບໍ່ໄດ້ໄປ ບໍ່ໄດ້ກິນ ແຕ່ເມຍບໍ່ຄິດແນວນີ້. ໄປແຕ່ເຊົ້າບໍ່? ແມ່ນ ໄປແຕ່ເຊົ້າ ບາງເທື່ອໄປແຕ່ເຊົ້າ ທ່ຽງລະມາ. ເຫັນຜົນແລ້ວມື້ອື່ນເນາະ ຮູ້ຜົນແລ້ວເນາະ. ແມ່ນ ມື້ອື່ນໄປຢູ່ມື້ອື່ນ. ເອົາຜູ້ໃຫຍ່ໄປບັດນີ້ເນາະ. ແມ່ນ ຜູ້ໃຫຍ່ໄປ ເອົາສຽງກໍມາເຊົ້າ ວ່າເຊົ້ານີ້ ເຮົາຜູ້ຢູ່ໂຮງງານ ໄດ້ຍິນຂອງພໍ່ແມ່ ບ່າວສຽງມາລົມກັບເຈົ້າ. ແມ່ນ ໄດ້ ເຮົາໄປແລ້ວເດ້ ເດເຮົາມານີ້ ລາວໄປກ່ອນເລີຍ ແລ້ວທາງອາຈານລາວມາ. ໄດ້ສຳພາດກັນຢູ່ບໍ່? ແມ່ນ ລາວມາ. ບ່າວຊຽງສຳພາດເຈົ້າແລ້ວ. ແມ່ນ ບໍ່ ລາວເຊົ້ານີ້ເດ້ ແລ້ວເຮົາໄປໂຮງງານເດ້ ໄດ້ຍິນພໍ່ແມ່ຕິຈິງເວົ້າ ໂອເຄ ພໍ່ແມ່ໃຈດີເວົ້າວ່າ ຊຽງມາແລ້ວ ຈັກແລ້ວເຮົາເພິ່ນຢູ່ພຸ້ນ ຢູ່ເຮືອນບໍ່ມ່ວນເລີຍ ມາຫຼິ້ນນຳພໍ່ລ້ຽງກັບພໍ່ອັນຕາ ອັນນັ້ນເນາະ. ແມ່ນ ບໍ່ມ່ວນນີ້ຈ້າ. ນັ້ນແຫຼະ ອົດເອົາແຫຼະ ໄປລົມກັນໃຫ້ມັນຮູ້ເລື່ອງຮູ້ລາວໄປເລີຍ. ບໍ່ໄດ້ກິນເຂົ້າເລີຍ ເຮົາກໍກິນເຊົ້ານີ້ເຂົ້າ. ປາດໂທ້ ໂອ້ຍ ກິນເຮືອນໃດກໍໄດ້ ແຕ່ເຮົາກິນບໍ່ມ່ວນ ແລ້ວເຮົາຈະເປັນຄອບເປັນຄົວ ແບບວ່າເມຍຈະເຮັດເຮົານະ ຄັນເມຍບໍ່ໄດ້ເຮັດເຮົາກໍເຮົາ ຄືແຕ່ເກົ່າແຫຼະ ຜິດໜ້ອຍໜຶ່ງກໍຄືຜິດຄົນເຮົາ ຕອນແລງກໍຢູ່ນຳກັນນັ້ນແຫຼະ ຮູ້ຈັກກໍເມຍຜິດ ເມຍເມືອຫຼັງເປັນອາທິດ. ໂດຍ ເວົ້າເລື່ອງເງິນເລື່ອງຄຳ ອັນນັ້ນເຮົາເຫງົາ ຈົນບໍ່ຈັກແນວເວົ້າເລີຍເຮົາ ບໍ່ຈັກແນວເວົ້າ ຕັ້ງແຕ່ມື້ອື່ນອີກແລ້ວເລີຍ ຄິດຮອດລູກແຫຼະ. ລູກກໍ ເຮົາໄປກໍບໍ່ຢາກຢູ່ນຳແມ່ລາວ ນຳແມ່ ລາວຢາກມານຳເຈົ້າຢູ່ບໍ່ ລູກ? ບໍ່ ເອີ ລູກຢາກມາຢູ່ ລາວບໍ່ຢາກຢູ່ພຸ້ນ ນ້ອງ ແຕ່ຍັງນ້ອຍ ນ້ອງໄກ່ໃດ໋ ເອີ ນ້ອງໄກ່ກັບໃບສີ. ຢາກມາແລ້ວຕິ? ຢາກມາ ແຕ່ເຮົາຢາກມາ ຢ້ານລາວຫາກິນນົມກາງຄືນ. ແມ່ນແຫຼະ ກາງເວັນນະໄດ້ຢູ່ ຂ້ອຍມາໄດ້ດອກ ລາວບໍ່ຕິດດອກແມ່ນະ. ເຄີຍຢູ່ນຳເຮົາເດ້. ຜູ້ຊາຍ ຫຼື ຜູ້ຍິງຕິດເຈົ້າ? ຜູ້ຍິງຜູ້ຊາຍຕິດໝົດ. ຕິດເບິດເລີຍບໍ່? ແມ່ນ ຕິດໝົດເລີຍ. ທັງຄິດຮອດລູກແດ່ເນາະ. ແມ່ນ ຄິດຮອດລູກແຫຼະ. ເລື່ອງເມຍນີ້ກໍຮູ້ແລ້ວລາວ ຍ້ອນເປັນນຳລູກແຫຼະ ພໍ່ເຖົ້າຍັງເຮັດແນວນັ້ນ. ເປັນນຳແມ່ລາວລະ ເປັນນຳເມຍລະ. ເມືອບ້ານບໍ່ໄດ້ເວົ້ານີ້ ເມືອບ້ານເພິ່ນແຮງໜັກເຂົາເນາະ. ເຮົາບໍ່ອັນນັ້ນ ເຮົາບໍ່ຄິດວ່າ ເອີ ຢູ່ນຳກັນ ຢູ່ນຳກັນ ເຮັດໃຫ້ຄອບຄົວຕົວເອງອັນມີຄວາມສຸກເນາະ. ແມ່ນ ກໍລາວເອົາຜົວໃໝ່ກໍບໍ່ແພ້ເຮົາດອກ ເຮັດ ລາວບໍ່ໄດ້ເຮັດ ລາວຫາກຊິອັນນັ້ນ ລາວ ບໍ່ມີໃຜເອົາດອກ. ເຂົາ ລາວເມືອແມ່ຮ້າງ ແລ້ວເຂົາເວົ້າເພິ່ນຜົວມັນ ກໍທຸກກໍຄືທຸກ ລາວບໍ່ໄດ້ເຮັດຫຍັງຢູ່ເຮືອນ ມີແຕ່ລ້ຽງລູກ ມີແຕ່ໄປຫຼິ້ນ. ບາງຄົນນະ ຄົນລາວເທິງນະ ບາງທີນະ ຜູ້ຊາຍໄດ້ລ້ຽງລູກເນາະ. ແມ່ນ ບາງຄົນບໍ່ໄດ້ຢາກເຮັດເດ້ ໃຫ້ຜູ້ຍິງໄດ້ເຮັດ. ນີ້ມີແຕ່ເຮົາເຮັດ ແຕ່ຄັ້ງແລກແຕ່ເອົາເມຍ ເຮົາຄິດແນວນັ້ນກໍເຮົາກໍເຈັບຄືກັນ ເມຍໝົດເທົ່ານັ້ນແຫຼະ ເຮົາເອົາໃຈເມຍ. ແຕ່ເມຍບໍ່ໄດ້ເອົາໃຈ ຢ່າກໍຢ່າລະ ເຮົາທັງເງິນແລະເຮົາບໍ່ປົງໃສ ເຮົາເສຍໃຈ. ວານນີ້ພໍ່ເຖົ້າ ມື້ໃດເງິນ ມື້ອື່ນມື້ຮື ແກງສາດແກງສານ ເຮົາກໍຫາຍເດ້ ເຮົາບໍ່ໄດ້ຕິດໜີ້ດອກ ເຮົາໄດ້ສ່ຳນັ້ນ ເຮົາຄືຕິດໜີ້ເຂົາ ຂ້ອຍໃຫ້ຢູ່ດອກ ນັ້ນຜິດຕໍ່ໆເລີຍ ເຮົາຍອມແລ້ວ ພໍ່ແມ່ອ້າຍນ້ອງເຮົາຍອມ. ເປັນເຈົ້າຢາກກິນໝູພ້ອມຫຼືວ່າບໍ່? ລາວຈະໄດ້ໝູເດ້. ໝູໂຕເທົ່າໃດລາວຢາກໄດ້? ປະມານ ມັນຍັງບໍ່ຈັກດອກ ກໍໝູ ໝາຍກິນໝູແລ້ວນີ້ເນາະ. ແມ່ນ ກິນໝູແດ່ ເງິນແດ່ ເຮົາຄິດໝູຢູ່ບໍ່ ຍັງງົງຢູ່ເນາະ. ຕີໝູ ຕີເມຍບໍ່ ເມຍ ຕີເມຍ ເມຍເຈັບເມຍໄຂ້ ເອົາໄຂ້ແດ່ ວ່າມັນຕ້ອງຕີກັນ ຕີ ຫຼືແບບເຮົາເຮັດອີ່ຫຍັງຜິດ ແບບວ່າ ມັນຕ້ອງຕີແຫຼະໄປ ເພິ່ນຈັ່ງຊິໝາຍກິນໝູ ຕີລູກຕີຫຍັງເພິ່ນເດ້. ເຮົາຄິດແນວນີ້ ເຮົາຄິດ ໂອ້ ພໍ່ເຖົ້າຈະໄດ້ໝູກັບເມຍເຮົານີ້ ບໍ່ແມ່ນວ່າຕີເມຍມາຈົນໜັກ ຈົນໜັກຈົນນອງແນວນັ້ນ ວ່າ ໂອ້ ເຮົາເອົາໝູ ແມ່ນເຮົາຈະກິນປະມານ ເຮົາເອົາໝູໃຫ້ເຈົ້າຜູກແຂນຄືນ ເອີ ຖືກຢູ່ ບໍ່ໄດ້ຕີເມຍແລ້ວ ມີແຕ່ເມຍກິນແລ້ວ ຊ່ຳກິນແລ້ວຢູ່ ກິນແລ້ວຢູ່ ເອົາລູກ. ຄືບໍ່ຖາມເພິ່ນນະ ໝູໂລໄດ້ບໍ່? ກໍເຮົາກໍຖາມບໍ່ພໍຕາ ພໍ່ຕາວ່າ ເຈົ້າຄືເປັນບ້າເລີຍ ເນາະ ເຮັດແນວໃດ ຄືເປັນບ້າເລີຍ. ໂອ້ຍ ສຽງກໍຈຸດຢາກຫົວ ຜູ້ໃຫຍ່ເຂົາບັງຫົວ ບາດດຽວລະ ເຂົາແນມແນວນີ້ລະ ເຂົາປິ່ນໜ້າແນວນີ້ ເຂົາບໍ່ຢາກເບິ່ງຫຼາຍ. ແຕ່ຄົນໃນບ້ານເຂົາເບິ່ງໝົດ ເຂົາເບິ່ງ ເຂົາສົງສານ. ອ້າວ ຜູກແຂນຊື່ໆເດ້ ບໍ່ໄດ້ຕີເດ້ ບໍ່ໄດ້ຕີ ຜູກແຂນ ອັນເອົາເມຍມາເດ້. ເຮົາຈົນເຈັບແລ້ວເຈັບ ເຂົາຈະໄດ້ເງິນກັບນຳໝູ. ຈັກຈະໝູຈະເຮັດແນວໃດ. ຍັງບໍ່ໄດ້ໄລ່ເປັນໂລເປັນລາ ເຮົາວ່າໄລ່ໝູກໍຕົກຕ່ຳສຸດລະ 500,000 ກໍກວ່າອີກ 500,000 600,000 700,000 ແຕ່ວ່າເຮົາຍັງຕ່ຳນັ້ນນະອາຈານ. ໂອ້ ເຮົາເວົ້ານີ້ ເຮົາເວົ້າຕີໄປພັນເມຍ ອອກເລືອດອອກຢາງ ເອີ ຄືເຂົາວ່າ ຄືແບບນັ້ນເນາະ ເຮົາຈະໄດ້ໝູແລ້ວເຈົ້າຕີລູກເຮົາໄປຜູກແຂນຄືນ ໃຫ້ມ່ວນເຮົາຢູ່ນຳກັນ ໃຫ້ເຈົ້າກໍຜູກຄືກັນ ເອີ. ອັນນີ້ກໍບໍ່ໄດ້ຕີບໍ່ໄດ້ຫຍັງເລີຍ ຈະໄດ້ໝູນີ້ ນັ້ນເຮົາເປັນບ້າເລີຍ ເຮົາລົງແຕ່ເຮືອນສາມເທື່ອ ເຮົາລົງພຸ້ນ ເຮົາໄປ ໄປລ້າງໜ້າລ້າງໂຕ ເຮົາຢູ່ນຳບ່ອນເຂົາລ້າງຖ້ວຍລ້າງຈານ. ເຮົາກໍບໍ່ຄິດຂີ້ດຽດແລ້ວ ເຂົາລ້າງຖ້ວຍລ້າງໜ້າ ເຮົາກໍສະຢູ່ຫັ້ນແຫຼະ ເຂົາເບິ່ງເຮົາ. ແລ້ວວ່າຄັນເຈົ້າຖືກຂອງໜັກ ເຮົາຊ່ອຍໄດ້. ແຕ່ພໍ່ແສງ ພໍ່ຈອນກັບພໍ່ອັນຕາວ່າ ຄັນເຈົ້າຖືໜັກເບິ່ງນັ້ນເບິ່ງນີ້ ເຮົາຮັບໄດ້. ແຕ່ເລື່ອງໂຕນີ້ເຮົາຮັບບໍ່ໄດ້ ລາວວ່າ. ເຮົາຊ່ອຍບໍ່ໄດ້ແລ້ວເຈົ້າ ເຮົາກໍແພງສົງສານຢູ່ ລາວວ່າ. ໝົດເທົ່ານັ້ນແຫຼະ ອ້າຍນ້ອງສົງສານ ລາວວ່າຄັນຖືໜັກເຮົາຈະຊ່ອຍຢູ່ ມາເຮົາອີກຈັກໜ້ອຍເຈົ້າ. ລາວວ່າ ຄືຈະເປັນບ້າແລ້ວ ເຮົາບໍ່ຈັກແນວເວົ້າເລີຍ. ບໍ່ ຕອນນັ້ນເຮົາຍັງແບບວ່າຄິດວ່າເມຍຍັງຊິມາຢູ່ເນາະ. ແມ່ນ ຕອນຫຼັງໆຫັ້ນເນາະ ເຮົາກໍເລີຍບໍ່ໄດ້ຄິດໜັກປານໃດເນາະ. ແມ່ນ ບໍ່ໄດ້ຄິດໜັກຕອນລາວ ເມື່ອແລກໆ ເມື່ອແລກໆ ເຮົາຄິດວ່າ ຄິດວ່າເມຍຍັງຊິມາຢູ່ເນາະ. ຍັງຊິມາ ຢ້ານ ເຮົາຄິດວ່າບໍ່ໄດ້ເປັນເລື່ອງ ເປັນໝູ່ເປັນເງິນ ເຮົາຄິດວ່າເຮົາໄປເອົາຄັ້ງແລກ ລາວວ່າ ເອີຍ ໄປເອົາໃຫ້ເຈົ້າບອກອ້າຍນ້ອງເຈົ້າສອງສາມຄົນ ແຕ່ຜູ້ດຽວເຈົ້າ ຫຼືເຈົ້າໄປເອົາ 10 ເທື່ອກໍເຮົາບໍ່ມາ ລາວວ່າ. ແຕ່ເຮົາຍັງມ່ວນຢູ່ໃນໃຈເຮົາ. ເວລາ ຍັງມີຄວາມຫວັງຢູ່ ເມຍຍັງຊິມາຢູ່. ຍັງຊິມາຢູ່. ເວລາເຮົາມາ ເຮົາວ່າ ມາແລ້ວ ພີ່ນ້ອງເຮົານີ້ ເຂົາລົງໝູ່ລົງເງິນອີກ. ໂອ້ ເຮົາຈົນຕອບບໍ່ໄດ້ ໄດ້ເນາະ ແບບເປັນເລື່ອງໃຫຍ່ເດ້ບັດນີ້ເນາະ. ແມ່ນ ແຕ່ເຮົາ ອ້າຍນ້ອງເຮົາເຫັນແລ້ວ ອ້າຍນ້ອງເຮົາກໍຂອບຢູ່. ຄັນອ້າຍນ້ອງເຮົາໄປຕີ ພໍປາໄກ່ເປັນຕີ ອອກເລືອດອອກຢາງນີ້ ໂອ້ ຄັນເວົ້າພື້ນວ່າ ຄັນເຮົາບໍ່ໄດ້ຊ່ອຍນະ ຕາຍເລີຍລູກເຈົ້າ. ແມ່ປາໄກ່ ໃຄແນ່ ປັບໃໝ 5 ລ້ານ ຫຼື 10 ລ້ານ ໝູຫຼືໄກ່ ຄົນໄທບ້ານນີ້ເຫັນນີ້ເນາະ. ແມ່ນ ຄົນໄທບ້ານກໍຮັບ ເອົາແບບພີ່ນ້ອງເຈົ້າຊະແບບນີ້ເນາະ. ແມ່ນ ເຂົາກໍ ຄັນເຮົາຜິດນີ້ ເຂົາກໍເວົ້າຜິດເລີຍ. ແມ່ນ ລາວວ່າກິນນ້ຳ ໃຜຊິເຂົ້າຂ້າງຕົວເອງເນາະ. ພໍ່ຈອນກັບພໍ່ແສງວ່າ ເຮົາກິນນ້ຳກິນນ້ຳ ບໍ່ໄດ້ຜິດຫຍັງ. ລາວຂໍກໍບໍ່ໄດ້ວານນີ້. ຂໍເລື່ອງເງິນເລື່ອງໝູນີ້ກໍຍັງຂໍບໍ່ໄດ້. ຂໍບໍ່ໄດ້ເລີຍ. ລາວວ່າ ອ້າຍຈອນວ່າ ຄັນພໍ່ປາໄກ່ຕີອອກເລືອດອອກຢາງນີ້ ບາງເທື່ອເຮົາຮັບບໍ່ໄດ້. ຮັບບໍ່ໄດ້ ເຮົາກິນນ້ຳບໍ່ໄດ້. ອັນນີ້ລາວບໍ່ໄດ້ເຮັດຫຍັງ ແມ່ປາໄກ່ເວົ້າເອງລະ ຫຼືເຮັດຫຼືບໍ່ເຮັດ. ແລ້ວພໍ່ເຖົ້າບໍ່ໄດ້ກ່ຽວ ລາວວ່າ. ຢາກໄດ້ເງິນ ຢາກໄດ້ໝູ. ເຮົາວ່າ ໂອ້ ໝູນີ້ຕ່ຳສຸດກໍໄດ້ລະ 5 ແສນກໍກວ່າອີກ. ຕ່ຳສຸດລະໄດ້ 7 ແສນ 6 ແສນ ເງິນອີກກໍເປັນຕ່ຳ 6 ລ້ານລະ. ຄ່າໄປອີກ ອັນນີ້ກໍໄປລົດເບົາສຽງ ກໍໄປລົດຈັກ ແຮງໜັກອີກເຮົາ. ຂຶ້ນໄປລົດຈັກບໍ່ໄດ້ມາອີກ. ຈົນເຮົາຈົນບໍ່ຈັກແນວເວົ້າ ທັງໝູທັງອັນນັ້ນອີກ. ອຸ້ຍ ເຂົາເວົ້າ ໂອ້ຍ ເຮັດແນວນັ້ນ ບໍ່ແມ່ນເປັນຜົວເອີຍ ເວົ້າ. ແມ່ນວ່າໄປຂໍເມຍໃໝ່. ໝູເນາະ ຈຳກ່ອນ ຮີດພໍ່ເຖົ້າຂຶ້ນເຮືອນ ບອກອີກ. ອັນນີ້ ໂອ້ຍ ອ້າຍນ້ອງເວົ້າ ກິນນ້ຳກໍກິນນ້ຳ ຊື່ໆຢູ່ ພໍ່ປາໄກ່ນະ. ອ້າຍນ້ອງເຮົາຈົນບໍ່ຈັກແນວເວົ້າ. ກິນນ້ຳແບບໃດ? ບໍ່ ແບບວ່າ ຄັນພໍ່ປາໄກ່ມາຕີອອກເລືອດອອກຢາງນີ້ ລາວວ່າກິນນ້ຳບໍ່ໄດ້ດອກ ລາວເວົ້າພື້ນນະ. ອໍ ອັນນີ້ສາມາດເຂົາກິນນ້ຳ ພໍ່ປາໄກ່ບໍ່ໄດ້ເຮັດຫຍັງນະ. ເມຍເຈົ້ານະ? ກິນນ້ຳກິນໃນໄດ້ປົກກະຕິ? ບໍ່ ແບບວ່າກິນນ້ຳຊື່ໆ ລາວເວົ້າ. ກິນນ້ຳແບບວ່າສາບານນີ້ບໍ່ ຫຼືແນວໃດ? ອໍ ກິນນ້ຳແບບເຮົາເວົ້າມ່ວນນະ ເວົ້າມ່ວນວ່າພໍ່ປາໄກ່ມາເຮັດຕີພັນ ເຮົາກິນນ້ຳບໍ່ໄດ້ ລາວເວົ້າພື້ນນະ. ເວົ້າພື້ນ ເວົ້າພື້ນຊະນິດ ເວົ້າພື້ນ. ອັນນີ້ລາວບໍ່ໄດ້ຕີຫຍັງ ລາວວ່າ. ນີ້ ຄັນເຂົາຮັບ ເອົາ ກະເນາະ ອັນເບິ່ງມື້ອື່ນຊະເນາະ. ແມ່ນ ວ່າຊິເປັນຈັ່ງໃດເນາະ ເລື່ອງລາວອັນທາງພໍ່ນ້ອງໄກ່ເນາະ ຫຼືວ່າມີກັບເມຍເພິ່ນກັບສາວ ຊື່ຫຍັງກໍເມຍເຈົ້າ ຫັນບໍ່? ແມ່ນ ສາວຫັນເພິ່ນ ພີ່ນ້ອງ ຊິເປັນຈັ່ງໃດເນາະ. ເຮົາກໍຖ້າຕິດຕາມເບິ່ງນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ໄປແຕ່ເຊົ້າກັບມາປະມານ 11 12 ໂມງພຸ້ນແຫຼະເນາະ. ບາງເທື່ອກໍກວ່າ ບ່າຍໂມງ 2 ໂມງແລ້ວເນາະ. ປະມານ 3 ໂມງພຸ້ນແຫຼະ ຍັງແລ້ວ ພຸ້ນແຫຼະເນາະ ຈັ່ງແລ້ວເນາະ. ແມ່ນ ມັນຍາກກໍມັນ ຍາກແຫຼະ ມັນຍາກ. ບາງເທື່ອເຮົາໄປແຕ່ 7 ໂມງນີ້ ບາງເທື່ອ 8 ໂມງເຮົາໄປຮອດພຸ້ນ 10 ໂມງ 11 ໂມງ ພຸ້ນຫວ່າງ 3 ໂມງ 4 ໂມງຍັງແລ້ວ. ໂດຍ ໂດຍ. ຄົນມັກຍາກເດີ ຄົນມັກງ່າຍກໍຈະເປັນຊົ່ວໂມງ ຍັງເວົ້າຄຳໜຶ່ງສອງຄຳກໍແລ້ວ. ເວົ້າກັນ 20 30 ນາທີກໍຈົບ ກໍລະຈົບ. ອັນນີ້ຢາກໄດ້ໝູແດ່ ບາງເທື່ອມື້ອື່ນເຂົາບໍ່ປະເລີຍ. ເອົາເນາະ ກໍຖ້າ ບໍ່ປະເລີຍ ຕາມຈະເບິ່ງ ເຮົາເບິ່ງກົດເກນເຂົານະ. ຖ້າເບິ່ງວ່າພໍ່ນ້ອງໄກ່ເພິ່ນຊິໄດ້ເອົາເມຍມາບ້ານບໍ່ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ເດີບ່າວມີເດີເນາະ. ສູ້ໆເນາະ. ອົດເອົາຫັ້ນແຫຼະ ເຈົ້າກໍໄດ້ ອົດເອົາ ເນາະ. ເຮັດແນວໃດເນາະ ມັນ ເຮົາບໍ່ຢາກລີເປັນຄວາມເປັນເລື່ອງນີ້ ເຮົາເຮັດວຽກມັນບໍ່ມ່ວນ. ແມ່ນ ເບິ່ງນີ້ຈົນເຊົາເລີຍ ເຮົາຈົນບໍ່ຮູ້ຈັກ ເປັນໄຂ້ເລີຍໂຕນີ້. ຊ່ວງນີ້ພັກຜ່ອນກ່ອນເນາະ. ແມ່ນ ແບບວ່າເບິ່ງຕົວເອງກ່ອນ ຮັກສາຕົວເອງກ່ອນເນາະ. ລາວກໍກິນເຂົ້າກັບໜ້ອຍດຽວພີ່ນ້ອງເອີຍເນາະ. ໜ້ອຍດຽວນະ ກິນບໍ່ໄດ້ນອນບໍ່ຫຼັບວ່າຊັ້ນຊະ. ເມຍ ຄິດຮອດລູກ ຄິດຮອດເມຍ. ເມຍກິນອີ່ມເລີຍເມຍ. ເອົານີ້ແຫຼະກິນ ບໍ່ຄິດຮອດເລີຍເມຍເນາະ. ແມ່ນ ເອົາຊະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີເນາະ. ສຳລັບຄລິບນີ້ເຮົາກະເນາະ ມາຢ້ຽມມາຢາມທາງພໍ່ນ້ອງໄກ່ເພິ່ນພີ່ນ້ອງເອີຍເນາະ ມາໃຫ້ກຳລັງໃຈລາວຫັ້ນແຫຼະພີ່ນ້ອງເອີຍ. ມື້ນີ້ກະເນາະ ໄດ້ທັງອ້າຍຫັ້ນແຫຼະເນາະ ຊຸມເບົາດີເບົາຫຍັງແຫຼະເນາະ. ແມ່ນ ເປັນໝູ່ເປັນຄູ່ພີ່ນ້ອງເອີຍເນາະ ໄປຢູ່ໂຮງງານ ໄປນັ່ງພູດຄຸຍກັນ ປຶກສາຫາລືກັນເນາະ ບ່າວມີເນາະ. ໂດຍ ໄປແລ້ວເວົ້າອີ່ຫຼີເນາະ. ຢູ່ດີມີແຮງ ໂດຍ ພີ່ນ້ອງເອີຍເນາະ. ສະບາຍດີເດີ.